ບໍ່ມີແວ່ທາງຫຼັງເດີ. ບໍ່ຊະອອກເນາະ. ມາແລ້ວພີ່ນ້ອງເອີຍ ນ້ຳເບິດກ່ອນວ່າຊັ້ນ. ຖ້ານ້ຳກ່ອນ ຖ້ານ້ຳເດ້ ນ້ຳເບິດກ່ອນໄດ້ບໍ່ແສນເອີຍນີ້. ຫ້ອງນ້ຳພຸ້ນບໍ່? ຄືເຮົາປຶກສາກັນຫັ້ນແຫຼະ. ໂອ້ ເອົານັ້ນເລີຍບໍ່? ຄືເຮົາປຶກສາກັນຫຼິ້ນຄືໄດ້ມື້ນັ້ນ. ເອົາດີເດີເນາະ ເອົາດີເລີຍ ຂ້ອຍຖາມດີເດ້ມື້ນັ້ນນະ. ອັນນັ້ນໃດ ແມ່ນ. ແມ່ນບໍ່? ຂ້ອຍຄິດວ່າຖາມກັນຫຼິ້ນ ຮູ້ວ່າຊິແທ້ເອົາອີ່ຫຼີເລີຍ. ໃສ່ກໍໄດ້. ເອົາ ແຕ່ວ່າຫ້ອງນ້ຳຊິເຮັດມຸມນັ້ນບໍ່? ໂຕນີ້ ກໍຫ້ອງນ້ຳເຮົາຂຸດມັນກໍບໍ່ເລິກ. ທີແລກໆຄິດວ່າຫ້ອງນ້ຳທາງນີ້ນະ ຢາກປູພວກນີ້ ຄ່ອຍໄປຫັ້ນແຫຼະ. ຄືວ່າເລັ່ງໄຫຼເອົາໄວ້ນະ ນ້ຳປູນ້ຳໄຫຼເນາະ ກໍຊ່ຳນັ້ນແຫຼະ. ບໍ່ ຫັກແຮງຢູ່ເນາະ ແມ່ນບໍ່? ຢູ່ໄດ໋ ໃຊ່ ເອົ້າ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີພີ່ນ້ອງເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ຕັດພາບມາມື້ນີ້ກະຢູ່ທາງເຮືອນນ້ອງແຕຄືເກົ່າເນາະ ພີ່ນ້ອງເອີຍເນາະ. ຕອນນີ້ກະທາງຊ່າງເພິ່ນກຳລັງເຈາະນ້ຳບາດານເນາະ ໃຫ້ກັບທາງນ້ອງແຕຢູ່ ພີ່ນ້ອງເອີຍເນາະ. ກະມີຫຼາຍທ່ານເນາະ ເພິ່ນກະອອກຄວາມເຫັນມາ ພີ່ນ້ອງເນາະ ວ່າໃຫ້ເຈາະທາງໜ້າແດ່ ພີ່ນ້ອງເນາະ ບັດຈະໄດ້ເຮັດທາງຫ້ອງນ້ຳຫ້ອງໃນ ພີ່ນ້ອງເນາະ. ແຕ່ວ່າເລື່ອງຫ້ອງນ້ຳນີ້ ກະທາງບ່າວສາລີກະຍັງບໍ່ຮູ້ວ່າເພິ່ນຊິເຮັດໝ່ອງໃດ ພີ່ນ້ອງເນາະ ວ່າຊິເຮັດຢູ່ໜ້າບໍ່ ຫຼືວ່າທາງຫຼັງບໍ່ນີ້ກະຍັງບໍ່ຮູ້. ເພິ່ນວ່າຢ້ານວ່າໃຫ້ເຈາະໄກ ອັນນີ້ກໍພີ່ນ້ອງ ບໍ່ຢາກໃຫ້ໃກ້ກັບນ້ຳບາດານຫັ້ນນະ ພີ່ນ້ອງເອີຍເນາະ ເພາະວ່ານ້ຳ ແຕ່ວ່ານ້ຳມັນ ທາງຫ້ອງນ້ຳໄຫຼລົງ ພີ່ນ້ອງເອີຍເນາະ. ກະຂໍຂອບຄຸນທາງພໍ່ແມ່ພີ່ນ້ອງ FC ຫຼາຍໆ ພີ່ນ້ອງ ເພິ່ນກໍເຫັນມາແລກປ່ຽນຄວາມຮູ້ກັນ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ກະມາເບິ່ງຊ່າງເພິ່ນກ່ອນ ພີ່ນ້ອງເອີຍເນາະ. ໄຫຼເດີ ໄດ້ຈັກແມັດແລ້ວ? ຮະ? ໄດ້ຈັກແມັດແລ້ວ? ກໍໄດ້ 12 ແມັດໂຕນີ້. ໄດ້ 12 ແມັດ. ມັນນ້ຳເບິດກ່ອນເລີຍ. ອໍ ນ້ຳເບິດກ່ອນ. ນ້ຳເຈາະເບິດເລີຍ. ດຽວຖ້າກ່ອນ ເພິ່ນກຳລັງຖ່າຍມາຢູ່ ກຳລັງຊິກົດໃຫ້ເຮົາຖ່າຍມາ. ໂດຍ ມັນບໍ່ມີນ້ຳ ມັນເຈາະບໍ່ໄດ້. ເຮົາຕ້ອງໄດ້ປັ່ນເນາະ ຕ້ອງໄດ້ເປົ່າຂຶ້ນມາເດ້. ແມ່ນ. ຕ້ອງອາໄສເອົາຂີ້ດິນຂີ້ຫຍັງຂຶ້ນເດ້. ໂດຍ ໂດຍ ຕ້ອງອາໄສເອົານ້ຳ. ມາແຕ່ເຊົ້າພຸ້ນບໍ່? ກໍບໍ່ເຊົ້າປານໃດ. ໄດ້ຊິໄປແມ່ນເດ້ ເພິ່ນມາແລ້ວບໍ່? ເສຍລົດໄຖນະ ໄດ້ມາແລ້ວ ນ້ຳແມ່ນບໍ່? ນ້ຳກຳລັງມາ ນ້ຳກຳລັງມາແລ້ວ ລົດໄຖຕ້ອງມາແລ້ວ ພີ່ນ້ອງເອີຍເນາະ. 16 16 ແມັດລະບໍ່? ສະແດງວ່າເຈາະນັ້ນຢູ່ຊະເນາະ ໄວຢູ່ຊະ. ໄວແຮງຊະ. ໄວແຮງ. ທີມງານສາຍເຈາະ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີເນາະ. ຖັງ ຄຳວ່າຖັງກັບເຈາະ ບາງທີພາສາພື້ນທີ່ເຮົາວ່າຖັງເນາະ ກ່ອນທີ່ວ່າເຈາະນະ ຖັງນ້ຳ ເຈາະນ້ຳ ຖັງນ້ຳ ເຈາະນ້ຳ ແບບດຽວກັບອັນຫຼອດດູດກັບປີດູດເດ້ເນາະ. ປີດູດນ້ຳວ່າຊັ້ນ ພີ່ນ້ອງເອີຍເນາະ. ຈັກແມັດແລ້ວ? 16 ແມັດ. ເພິ່ນວ່າ 16 ແມັດແລ້ວໄດ໋ ບ່າວແສນເອີຍ. ໂອ້ ພີ່ນ້ອງເນາະ ທາງອ້າຍມານກຳລັງມາສົ່ງນ້ຳ ພີ່ນ້ອງເອີຍ. ໂອ້ ປະມານວ່າ ຂັບເອງເລີຍນະ. ອໍ ໂຕ ມາສົ່ງເຖິງທີ່ເລີຍນະ. ຊົນ ເນາະ ຈິງເລີຍ. ເຮົາແຕ່ວ່າໄດ້ລົງເດ້ແຕ່ເກົ່າເນາະ. ໄດ້ລົງເນາະ ບັດລ້ຽວໃນກໍລະນີເຮົາລ້ຽວນັ້ນເນາະ ບ່າວແສນ. ແຂງເລີຍບໍ່? ບໍ່ດອກ. ເອົາເບິ່ງ ເບິ່ງ ເບິ່ງ ສະເບິ່ງເດີ ເອົາເບິ່ງເດີວ່າລາວຊິເຮັດຈັ່ງໃດ. ຄືໄດ້ເບິ່ງໜຶ່ງຢູ່ເນາະ. ນີ້ເດ້ນະ ໂບກລົດໄດ້ໄໝ ບ່າວແສນ? ບໍ່ມີແວ່ທາງຫຼັງເດີ. ບໍ່ຊ້າອອກເນາະ. ມາແລ້ວເດ້ພີ່ນ້ອງເອີຍ ນ້ຳເບິດກ່ອນວ່າຊັ້ນ. ຖ້ານ້ຳກ່ອນ ຖ້ານ້ຳເດ້ ນ້ຳເບິດກ່ອນໄດ້ບໍ່ແສນເອີຍນີ້. ຕ້ອງໄດ້ລໍນ້ຳກ່ອນ. ແມ່ນເນາະ ສະບາຍດີເດີເນາະ ສະບາຍດີທັງບໍ່ແສນພີ່ນ້ອງເອີຍ. ໂອ້ເນາະ ໂອ້ ໂອ້ ຂັບມາເອງນະວ່ານະ. ສະບາຍດີເດີ ເດີ. ທາງອ້າຍໝານໄດ້ພີ່ນ້ອງເອີຍເນາະ ຂັບມາເອງເລີຍ. ບໍ່ ອັນນັ້ນໄດ້ບໍ່ແອນ ຄົນອາບນ້ຳເລື້ອຍເລີຍ ຄົນສົກກະປົກໄດ້ເຂົາພຸ້ນນະ. ຄົນບໍ່ຄ່ອຍອາບນ້ຳນະ ຄົນສະອາດ. ຄົນສະອາດໃນໃຈບໍ່ຈຳເປັນຕ້ອງອາບນ້ຳ ໃຈສະອາດ. ເອົາ ສະບາຍດີເດີເນາະ ສະບາຍດີ. ເອົາ ຢາກຫົວກັນໄປໄດ້ພີ່ນ້ອງເອີຍເນາະ. ແມ່ນ ມັນກໍມີຄລິບຫົວແລ້ວກໍຄລິບແຊວກັນໄປນຳແດ່ເນາະ. ແມ່ນ ຕອນນີ້ກໍໄດ້ 16 ເມັດແລ້ວເນາະ. ແມ່ນ ອາບນ້ຳກ່ອນ. ມາຮອດແຕ່ເຊົ້າພຸ້ນບໍ່? ຈະໄດ້ອັນນີ້ ອັນ ແມ່ນເບິດບໍ່ ທໍ່ນີ້ແມ່ນເບິດບໍ່ນີ້? ແມ່ນ ເພິ່ນຊິເອົາລົງເບິດນີ້ເດ້. ຮະ? ເພິ່ນເຈາະຫາ 40 ກວ່າແມັດ ແຕ່ເພິ່ນຊິເອົາລົງຫາ 60 ແມັດ. ອໍ ເຈາະເລິກເຜື່ອໄວ້ ທຳມະດາເນາະ. ແມ່ນບໍ່? ເອົາໄປເລີຍນະ ບໍ່ເຫັນ ກໍໄດ້ບໍ່ ຈະວ່າເຈາະ 40 ເອົາລົງ 60. ແມ່ນບໍ່? ຊິໄດ້ບໍ່? ເຈາະບັດ 40 ບໍ່ ເອົາລົງ 60. ນີ້ ມັນບໍ່ໄດ້ດອກ ຄັນເຈາະອັນ 60 ມັນລົງ 40 ໄດ້ຢູ່. ເອີ ແມ່ນບໍ່? ໂອ້ ຈະໄດ້ມັນເພບໍ່? ໂອ້ ລົດປ່ອຍພີ້ອອກພີ້ເລີຍເນາະ. ເອີ ບໍ່ໄດ້ຢູ່ເນາະ ມາແລ້ວເດ້. ນີ້ໆ ກຳລັງມາເລີຍນະ ນ້ຳ ບໍ່ໄດ້ປິດວາວບໍ່? ເປີດຊິໄດ້ບໍ່? ປິດ ປິດ ໃສ່ຄັກດີເນາະ. ແມ່ນ ຄັກເອົານ້ຳແລ້ວນີ້. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີ. ເອີ ດຽວນີ້ເນາະ ມັນຈຳນວນເນາະ ແມ່ນ ມາເມື່ອວານນີ້ ຈັກຊິເວົ້ານຳຜູ້ໃດມາ ເດີ ສາມຄົນບໍ່? ສາມສີ່ຄົນບໍ່? ຂ້ອຍເວົ້າຜູ້ດຽວ ຂ້ອຍກໍ ເວົ້າກັບເພື່ອນນີ້ແຫຼະ ເວົ້າກັບເພື່ອນນີ້ແຫຼະ. ເອີ ເວົ້າກັບເພື່ອນບໍ່? ເອົ້າ ເປັນແຕ່ງານດີ ງານດີດີ. ໂອ້ ນ້ຳໃສຄັກອີ່ຫຼີເນາະ ເບິ່ງນະ. ຖ້າມີນ້ຳໜອງ ເຮົາໄປຕັກນ້ຳໜອງນີ້ຊິໄວຢູ່ເນາະ. ເອີ ມີນ້ຳໜອງ ໄອ້ໝານກໍເນາະ ໄອ້ໝານກໍໄດ້. ມື້ວານນີ້ບໍ່ແມ່ນລາວເອົາໃສ່ລົດເອົາໄວ້ຄືນບໍ່ຄືນນີ້. ທາງນີ້ອັນ ບໍ່ຈິດຕົວະລາວວານນີ້. ພຸ້ນ ພຸ້ນ ບໍ່ແມ່ນບໍ່ຈິດຕົວະເດີ ພຸ້ນ ພຸ້ນ ບໍ່ແມ່ນວ່າຕົວະເນາະ ຖ້າໄດ້ມາ ເອີ ແຕ່ຮອດມື້ມາເນາະ. ໃຫ້ທາງພໍ່ເພິ່ນບໍ່ໄດ້ມາບໍ່? ບໍ່ ບໍ່ໄດ້ມາ. ມາຈັກຄົນຈ້ະ? ເພື່ອນຢູ່ໃນຊິມາຢູ່ບໍ່? ສີ່ຄົນ ສີ່ຄົນ ຍັງມາຕາມຫຼັງ. ອໍ ກຳລັງຊິມານຳຫຼັງ. ເພິ່ນຢູ່ລວມກ່ອນ. ຮະ? ເຈັບທ້ອງໄດ້ລູກບໍ່? ອອກມາກໍເປັນລູກເມຍແລ້ວເນາະ ພໍ່ເມຍໄດ້ລູກ. ແມ່ນບໍ່ ອອກມາເປັນລູກເມຍ? ຕ້ອງຖາມບັກສາລີໂຕນີ້ເນາະ. ລູກຂອງເມຍ. ເອີ ແມ່ນບໍ່ບັກສາລີ? ກໍແມ່ນແລ້ວ ເມຍເປັນຄົນໄລ່ເນາະ. ແຕ່ວ່າເຈົ້າເປັນຜູ້ຜະລິດ. ເອີ ຈັ່ງວ່າແລ້ວກໍຜະລິດນຳກັນ ນຳກັນນັ້ນແຫຼະເນາະ. ຊ່ອຍກັນເນາະ ຊ່ອຍກັນ. ເຕັມທີ່ມາທະລຶ່ງແລ້ວ ທະລຶ່ງແລ້ວ ເອີ ໂອ້ ຢອກກັນໄປແລ້ວພີ່ນ້ອງເອີຍເນາະ. ມັນຈະໄດ້ມ່ວນ ມ່ວນໄດ໋. ໂຍ່ ບໍ່ຢອກກັນຊິເຮັດໄດ້ໃດຊັ້ນ ນະ ຊິມາຮ້າຍກັນກໍບໍ່ໄດ້ແລ້ວເນາະ. ເອີ ເອົາຮົ່ມກ່ອນ ຮ້ອນແລ້ວ. ໂອ້ຍ ຕາກແດດແລ້ວ. ບໍ່ແຊບໂພດຕຸ້ຍ ໄປນຸ່ມເພື່ອນຈຸດ ຈຸດ ເອົາບໍ່? ໂອ້ ແບ່ງໃຫ້ ແບ່ງໃຫ້ບໍ່? ເອີ ແບ່ງມາພີ້ແດ່ຈັກກິໂລ. ບາງຄົນມີຄວາມສຸກ ເອີ ເມຍລ້ຽງດີເນາະ. ເອີ ແມ່ນບໍ່ເນາະ ລາວກໍມີຄວາມທຸກຫຼາຍກໍໄດ້ຕຸ້ຍ ຍ່າງລົດເຮັດເພື່ອນຍຶດ ຍຶດ ຍຶດຢູ່ ແຕ່ເມຍກໍຍັງຕຸ້ຍ. ກໍລະອຸດົມສົມບູນ ກິນເຂົ້າແຊບນອນຫຼັບດີຫັ້ນນະ. ຄັນແມ່ນເປັນເຂົ້າເປັນນ້ຳ ເຂົາເອີ້ນວ່າໃສ່ປຸ໋ຍຫຼາຍ. ແມ່ນບໍ່? ຄັນເຮົາບໍ່ພໍປຸ໋ຍ ພໍປຸ໋ຍບໍ່? ຕ້ອງເພີ່ມປຸ໋ຍເນາະ ຕ້ອງເພີ່ມປຸ໋ຍ. ນີ້ເດ້ ເພິ່ນຊິເຕັມເນາະ. ຫ້ອງນ້ຳພຸ້ນບໍ່? ຄືເຮົາປຶກສາກັນຫັ້ນແຫຼະ. ໂອ້ ເອົານັ້ນເລີຍບໍ່? ຄືເຮົາປຶກສາກັນ ປຶກສາກັນຫຼິ້ນທີ່ໃດມື້ນັ້ນ. ເອົາດີເດີເນາະ ເອົາດີເລີຍ ຂ້ອຍຖາມດີມື້ນັ້ນນະ. ອັນນັ້ນໃດ ແມ່ນ. ແຕ່ທີ່ວ່າທາງການນີ້ ໂອ້ ວ່າຊິແທ້ເອົາອີ່ຫຼີເລີຍ. ໃສ່ກໍໄດ້. ແຕ່ວ່າຫ້ອງນ້ຳຊິເຮັດມຸມນັ້ນບໍ່? ໂຕນີ້ ເພາະວ່າຫ້ອງນ້ຳເຮົາຂຸດມັນກໍບໍ່ເລິກ. ທີແລກໆຄິດວ່າຫ້ອງນ້ຳທາງນີ້ນະ ຢາກຄືມັນອອກພີ້ ວັນນີ້ກໍໜ້າຈະອອກພີ້ໄດ້ບາດເນາະ. ເຮັດເອົາປ່ອງຢູ່ແລ້ວນີ້ ປ່ອງອັນອອກຫ້ອງນ້ຳເລີຍ. ຈະໄດ້ອັນນັ້ນ ຫ້ອງນ້ຳນີ້ເຮັດຈະໄດ້ຕິດກັບເຮືອນໄດ້ບໍ່? ເຮັດແຍກກັບຄືຂອງແມ່ຕູ້ແກ້ວນະບໍ່? ອໍ ກັບຖາມກັບທາງແມ່ລາວກໍວ່າເອົາຄົນອັນນັ້ນຊະໄປໃສ່ນະ. ອໍ ເອົາເຮືອນເນາະ. ດຽວຊິງາມເຮືອນງາມເພິ່ນ ດຽວມັນຊິບໍ່ເປັນຊ່ອງເຮືອນງາມ. ງາມແຮງວ່ະ. ນີ້ເພິ່ນກໍຍັງທາງເຂົ້າມາຢູ່ຂອງຫ້າງນັ້ນນະ. ເນາະ ຍັງຖ້ານ້ຳຢູ່ເດ້ພີ່ນ້ອງເນາະ. ຖ້ານ້ຳເຕີມກ່ອນ. ເອີ ທ່ຽວແລ້ວໄອ້ມານ ຈັກທ່ຽວແລ້ວອ້າຍ ຂາເຊົ້າມານີ້? ຫາກໍໄດ້ສອງທ່ຽວ. ໂອ້ ໄດ້ສອງທ່ຽວແລ້ວວ່າຊັ້ນເດ້. ຄືເຮົາອັນເນາະ ຕັ້ງເອົານ້ຳໃນໜອງເນາະ ມັນໄວເນາະ. ແມ່ນ ອັນນີ້ໃສ່ໂປມເນາະ ໄຫຼໄປເລື້ອຍໆນີ້ ເຮົາເອົານ້ຳຈາກໃດມັນກໍຄ່ອຍໃຊ້ເວລາ. ແມ່ນ ຄືນ້ຳໜອງຊາເຮົາຕັກ. ໂອ້ ໃສ່ຕີນໄຂ່ໃສ່ຂ້າງນອກເນາະ. ເວລາເຮົາລ້າງມາຫຍັງກໍໃສ່ໄວ. ແມ່ນ ບັດເຮົາເປົ່າເນາະ ເວລາເປົ່າ ພໍໃສ່ນ້ຳໃສໄຫຼເດ້. ພໍຊິໄດ້ອອກຈາກອັນນ່າ ເຮືອນຄົວເຂົ້ານ້ຳງ່າຍແດ່. ແມ່ນ ຂອງມັນເຮັດບໍ່ມີ ຂອງພວກເຮັດບໍ່ມີ ຂອງມັນ ຂອງມັນ ແສດງວ່າຖັງນີ້ເຕັມນີ້ຈັກລິດບໍ່ແສນບໍ່? 500 ບໍ່? ຮະ 1000 ລິດບໍ່? 1000 ບໍ່ນີ້? ທັງໝົດ 1600 ລິດ. ເຕັມຖັງນີ້ 1000 ລິດ. ທັງໝົດ 2000 ລິດ. ສະແດງວ່າໃຊ້ນ້ຳຫຼາຍເຕີບເດ້ເນາະ. ຖັງທີສອງບໍ່? ແມ່ນບໍ່? ເພາະວ່າຍາມນີ້ດິນເນາະ ມັນແຫ້ງເນາະ ອື່ນໄວເດ້ ແມ່ນ ດູດຊຶມໄວເນາະ. ໂຕນີ້ເພາະວ່າມັນດິນດ້ານມັນເລິກ ມັນບໍ່ເປຍງ. ມັນດູດໄວເນາະ ໄວ ໄວ ມີຊ່ວງໄວເນາະ. ບາງໝ່ອງກໍຍາກເນາະ ລົງຊະ ເອີ ນ້ຳບາງໝ່ອງກໍຍາກນະ ບາງບ້ານບາງພື້ນທີ່ນະ ບາງໝ່ອງກໍເຈາະໄວ ງ່າຍໄວເນາະ. ບໍ່ມີຫີນດານແຮງແລ້ວເປືອງເນາະ. ແມ່ນ ແລ້ວເນາະ ແລ້ວຢູ່ດອກມື້ນີ້ເນາະ. ມາ ຊິຄົມມາຢູ່ບໍ່ນະ? ຄົມມາໄວ້ຢູ່ບໍ່? ຕ້ອງກຽມໄວ້ເນາະ. ເພື່ອໄດ້ຫ້ອຍ ຄ່ຳກໍມີເດ້. ຄ່ຳກໍຄືຊິໄດ້ຢູ່ເປັນໝູ່ເລີຍເນາະ ເນາະ ຖ້າແລ້ວ ຖ້າແລ້ວຖ້າທົ່ວເນາະ. ຄ່ຳແລ້ວກະຂັບລົດເມືອມື້ອື່ນມາປ້ອນລົງໃໝ່ບໍ່ໄດ້ບໍ່? ໄປບ່ອນໃໝ່ ຢ້ານວ່າຄິດຮອດລູກຄິດຮອດເມຍເດ້ ຍາມກາງຄືນ. ຍັງຢູ່ແຖວດົງໝາກງຽວ. ຍັງເພີ່ມໄວ້ເນາະ. ມັນບໍ່ ເຂົາເຈົ້າເວົ້າແຕ່ເວັນ ວັນນີ້ມັນຢູ່ແຖວດຽວກັນກໍໄດ້ມາແລ້ວກໍຖາມເບິ່ງເນາະ. ມາຢູ່ບັດຄິວນີ້ກໍມາພີ້ກ່ອນ. ບໍ່ແມ່ນເຂົາເອົາສ້າງໃໝ່ແລ້ວບໍ່ຈັກ. ເອົາໝາກໃຜໝາກມັນ ເຂົາຈະເອົາກໍເອົາ. ອີງຕາມຜູ້ເຈາະເນາະ. ເຂົາຖ້າໄດ້ກໍຖ້າ. ແລ້ວກໍ ກັນ ໄປທາງໃດກໍ ຫົກຄຸຍໄປໄດ້ບໍ່ ສາລີເຕັມ. ຫຶ? ຫົກຄຸຍ ເຕັມນີ້ບໍ່? ສະແດງວ່າຄຸຍທີສາມບໍ່ນີ້ ຫຼືວ່າໃດ? 1000 ລິດ. ຄຳວ່າໃກ້ເນາະ ບໍ່ແຊນ. ອັນນີ້ຫາ 400. 400 ບໍ່? ຕໍ່ຄຸຍນີ້ບໍ່? ແມ່ນ. ຄຸຍໜຶ່ງ 200 ຕິ. ຄຸຍໜຶ່ງ 200. ແມ່ນ. ຫ້າຄຸຍ ຫ້າຄຸຍແລ້ວຈະເຕັມຕົວນີ້. ຫ້າຄຸຍບໍ່? ຫ້າຄຸຍແລ້ວເຕັມເດ້ ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ. ແຕ່ລະຂໍ້ນະເນາະ. ຂໍ້ລະ 200 ບໍ່ນີ້ນະ? ແມ່ນ. ໂອ້ ຂໍ້ລະຄຸຍແລ້ວນະ. ຂໍ້ລະຄຸຍ. ມີສອງຂໍ້ ສອງຄຸຍແລ້ວ. ສອງຄຸຍແລ້ວຊິທັນບໍ່ບາດນີ້? ບໍ່ທັນເລີຍເນາະ. ຖ້າວ່າເຮົາໄດ້ນ້ຳເຕັມຖັງນີ້ ກູຈະຢາກເຮັດ ເອົາຂຶ້ນມາ. ເຮົາເຮັດໄປໂລດ ນ້ຳມັນ ບໍ່ຂຶ້ນມາ ຊິໄດ້ຢຸດອີກເນາະ ໄດ້ຢຸດອີກ ເພາະລາວເປີດເອົາເດ້ເນາະ ເພື່ອມັນ ເປັນໄດ້ເນາະ. ມັນບໍ່ຄືເຮົາຢູ່ໃກ້ ເຮົາປ້ອນໃສ່ໄດ້ເນາະ. ມີໜອງສະ ແມ່ນ ເຂົາມີໜອງສະ ມາຕັກນຳໜອງສະ. ມັນກໍມີຕາມບ່ອນເປືອງ ບໍ່ເປືອງນະ ທຸກບ່ອນກໍບໍ່ເປືອງປານນີ້. ແຕ່ວ່າຍັງບໍ່ຮອດດິນດານບໍ່ ຮອດໄດ໋ ຮອດແລ້ວ ຮອດແລ້ວ. ໂອ້ ບໍ່ເປືອງປານໃດ. ມານີ້ຂ້ອຍໃສ່ທໍ່ນີ້ກໍຊິບໍ່ເປືອງປານໃດດອກ. ທໍ່ໃຫຍ່ນີ້ບໍ່? ໃສ່ທໍ່ລົງໄປບັງໝົດເລີຍ. ມັນກໍບໍ່ຊຶມອອກເນາະ ບໍ່ຊຶມອອກ. ອັນນີ້ມັນຍັງໄດ້ ຈັກແມັດເທົ່າໃດໄດ້ໃສ່ທໍ່ ແພງແລ້ວ ໃສ່ແລ້ວນີ້. ບໍ່ຈິດຕັກນ້ຳບໍ່ ບໍ່ຈິດ? 14 ແມັດເທົ່າດິນດານ. ເອີ ຕັກຊ່ອຍອ້າຍແລ້ວເດ້ຫາ. ມັນກ່ອນ. ເອີ ບໍ່ຈິດ ຍໍຖັງເທໂລດ ບໍ່ຈິດເດີ. ມີສາວມີໜ້າບໍ່ຈື່ເດ້. ເອີ ບໍ່ຈື່ ບໍ່ ວ່າຄືແຮງແທ້ວ່າຊັ້ນເນາະ. ແມ່ນບໍ່ຜົວຂ້ອຍ? ແມ່ນຢູ່ບໍ່ ວ່າແຕ່ໄປພຸ້ນຄືແຮງຫຼາຍແທ້ວ່າຊັ້ນ. ເຈົ້າຜູ້ໃຫຍ່ລາວໄປແລ້ວກ່ອນ ມາ ຊ່ອຍກ່ອນບາດນີ້. ຜູ້ໃດ? ລູກຊາຍຄຸກບໍ່ນີ້? ເຈົ້າຕົວນັ້ນແຫຼະໄວ້ ເພາະວ່າບາງເທື່ອຕອນນີ້ເຮົາຍັງຫຍຸ້ງຢູ່ຕົວນີ້ເນາະ ຕໍ່ໄປ ເມື່ອມັນໄດ້ຊິເລັ່ງໄວ້ກວ່ານີ້. ເອີ ໄວ້ໄດ້ບໍ່? ເອົາບໍ່ເຈາະໄວ້ບັດ ປ່ອຍໄປຫັ້ນແຫຼະ. ຄືວ່າເລັ່ງຫຼາຍໄວ້ນະ ນ້ຳປູມນ້ຳໄຫຼເນາະ ກໍຊ່ຳນັ້ນແຫຼະ. ບໍ່ ຫັກແຮງຢູ່ເນາະ ແມ່ນບໍ່? ແຮງຢູ່ໄດ໋. ໄດ້ຢູ່ ແຕ່ວ່າໃຊ້ບໍ່ໄດ້ເລີຍ. ຊິແກ້ບໍ່? ບຸນອີກບໍ່? ເອີ ມີແຕ່ອາໄສໃຫ້ມານີ້ແຫຼະພີ່ນ້ອງເນາະ ເຂດນີ້ເພິ່ນວ່າ. ໂດຍ ບ້ານກໍໄດ້ ນ້ຳເຮືອນເຮົາແຮງວ່າຊັ້ນ. ເບິດລະ ເບິດລະ. ເພິ່ນແຮງບໍ່? ເກີນ ເຮົາຊິເບິດ ໜວດເບິດແຮງ. ອາຍໃຫ້ມາໃນກ່ອນເນາະ ແປັບດຽວເບິດແຮງເລີຍ ນະ. ແຕ່ວ່າໃກ້ຊິເບິດ ເບິດແຮງເນາະ. ໄປວ່າ ໂຕນີ້ນີ້ຮັບປະກັນບໍ່ ບໍ່ຂຸ້ນບໍ່? ນ້ຳເດ້ ຫຼາຍ ຫຼາຍ. ເຮີ້ຍ ທາງເຈົ້າໜ້າເພິ່ນບໍ່ເຄີຍວ່າອັນນັ້ນເທື່ອດອກ ໄລ່ຢ່າງດຽວໄດ້ ໄລ່ຢ່າງດຽວເນາະ. ໄດ້ແຫຼະ ເຂົາເຮັດຈັກໄດ້ເນາະ ຢ່າໄປຫາເຮັດຢູ່ແລ້ວເນາະ ຕ້ອງໄດ້ ຕ້ອງໄດ້ມາ. ເຮີ້ຍ ມັນແຮງ ມັນແຮງອຶດ. ໂອ້ ເຕັມແລ້ວ ເຕັມແລ້ວ. ເບິດແລ້ວ ເບິດແລ້ວ. ເອົາ ຂຸດຕົ້ນກ້ວຍນຳເດີ ແລ້ວ. ເອົາ ບາດນີ້ເນາະ ໄປ ຮຶບ ຂອບໃຈ ຂອບໃຈ. ເອົາ ບາດນີ້ເນາະ ທັງອ້າຍມານຊິໄປ ເກັ່ງແລ້ວບໍ່? ຢ່າງໜ້ອຍຕິດລົດໃຫ້ກໍຍັງດີບໍ່? ແມ່ນ ເອີ ໂອ້ ເນາະ ຊັ້ນສາວມີໜ້າຊິມັກເນາະ. ບໍ່ ອັນ ອ້າຍບໍ່ຕ້ອງເບິ່ງຄັນເລັ່ງເລີຍ ໃຫ້ມັນຕິດໆຢູ່ຫັ້ນນະ. ໂອ້ ບາດດຽວເລີຍເນາະ. ຍ່ອງບໍ່ໄດ້ແລ້ວບໍ່ຈິດນະ ຍ່ອງລະເຂີນເລີຍ. ເອີ ມີຕົ້ນກ້ວຍໃຫ້ເບິ່ງດູ ກ້ວຍຊາບໄວຢູ່ເນາະ. ບິດບໍ່ລົດເຈົ້າບໍ່ບິດ ບິດ ບິດ. ຖືວ່າຢຸດໄປກ່ອນເດີ ຕີໂຄ້ງສີຫຼາຍໆເນາະ ຕີໂຄ້ງສີຫຼາຍ. ອີກຫ້າເດ້ ຫ້າ ຫ້າ. ບໍ່ໄດ້ເປືອງປານໃດເດ້ ມັນບໍ່ໄດ້ພໍງ່າຍເດ້ອັນນີ້ ພໍເທື່ອລະສອງຂໍ້ເນາະ ຖັງລະຂໍ້ວ່າງ່າຍກັນເນາະ. ເຖິງວ່າເຖິງເຂົາມາເຈາະລົງໄປ ຖ້າເປັນຫີນແບບເປັນເຫີບ ແຮງເປືອງຫຼາຍ. ຊິໄປເຕັມເຫີບຫີນເດ້. ແມ່ນແຫຼະ ອື່ນໄປຊິດິນແຮງອື່ນໄວ. ຄ່ອຍ ຄ່ອຍເປັນຄ່ອຍໄປ ຕາມສະຖານະການເນາະ. ຍັງໄຄກວ່າເຮົາຍັງບໍ່ມີນ້ຳ ເປັນຫີນ ຫີນບັງບໍ່ໄດ້ ແລ້ວກໍ ເຮົາສູບກໍໄດ້ຢູ່ ເຮົາສູບກໍລໍມັນໃສຫັ້ນແຫຼະ ສູບປະໄວ້ໃຫ້ມັນໃສຊີ້ນະ. ອັນນີ້ກໍເຈາະຮູໃຫຍ່ໄດ້ບໍ່ ບໍ່ຈິດນີ້? ແມ່ນໆ. ອໍ ເພື່ອໃຊ້ໄດເນາະ. 80 ຮູໄດ້ຈະຫຼວດ ຮູໄດ້ຈຸ່ມເລີຍ. ອໍ ເພື່ອນ້ອງເພິ່ນມີໄຟຟ້າແຫຼະ. ແມ່ນ. ຊື້ໃດມາໃສ່ກໍ ບໍ່ມີໄຟຟ້າກໍຊື້ແຜ່ນໂຊລາເຊວກັບໄດມາກໍ ຈະໄດ້ເນາະ. ຫາເງິນຫາຄຳໄດ້ເນາະ. ແຜງໃຫຍ່ເນາະ ໃສ່ລົດ ຈວດໆໄດ້ນະ. ເອີ ແຜງໃຫຍ່ແຜງດຽວກໍໄດ້. ຄືໜ້າພໍ່ເຖົ້າພໍ່ແຊນລາວຍັງໃຊ້ຢູ່ ໃຊ້ຢູ່ສອງແຜງ. ຄັນສອງແຜງກໍແຮງເນາະ. ແຜງດຽວ ແຜງດຽວກໍໄດ້. ແຮງ ມັນແຮງ ສອງແຜງ. ໄດ້ໄຟ ໄຟຫຼາຍເນາະ. ໂອເຄຢູ່ນະ. ຊື້ເຄື່ອງຍົກກ່ອນບໍ່? ບໍ່ໄດ້ ຕໍ່ຕົງເລີຍ. ຕໍ່ຕົງເດ້ ຕໍ່ສອງແຜ່ນຄວບໄປຕໍ່ເດ້ ໄປເຈາະ. ແລ້ວວ່າໃສ່ຕູ້ເຢັນໃສ່ນັ້ນ. ບໍ່ ສະເພາະໄດ້ນ້ຳຊື່ໆ. ເປົ້າໝາຍຂອງເຮົານີ້ຊິເອົາປະມານຈັກແມັດກ່ອນ? ຄືໄຟຟ້າ ລະດັບ 30 ປາຍ. ປະມານ 30 ບໍ່? 30 ປາຍ. ບໍ່ ທີ່ຈິງແລ້ວກະ ຄັນເຮົາມີອັນໝໍ້ແບັດໝໍ້ຫຍັງກະ ເຮົາກະເອົາສາມາດ ເພາະມັນທຳງານຕະຫຼອດຢູ່ແລ້ວ ໄຟແຜງ ແຕ່ວ່າແຄ່ວ່າເຮົາບໍ່ໄດ້ເປີດແຜງຊື່ ຕາກແດດໄປຊື່ ແຕ່ມັນມີໄຟຢູ່ແລ້ວ ຢູ່ໃນຫັ້ນນະ ແຕ່ວ່າເຮົາບໍ່ໄດ້ເອົາລະບົບໄຟໃສ່ຊີ້ນະ. ໄຟໄວ້. ເອີ ຄືເຮົາຊື້ໝໍ້ໄຟມາໃສ່ກະ ມັນກະສາຍໃຫ້ເລີຍ ເວລາເຮົາຊິເປີດໄຟ ເຮົາກະແຍກອອກ ກົດອອກຕົວນັ້ນນະ ເຮົາກະບໍ່ໃຊ້ລວມກັນ. ແມ່ນ ເຮົາກະແຍກໄປຕ່າງຫາກເນາະ. ເອີ ເຮົາກະໃຊ້ຕົວນັ້ນ ແຕ່ວ່າມັນເຮັດໄດ້ ແຕ່ເຮົາບໍ່ມີເງິນຊື້ໝໍ້ໄຟຕິບັດ. ເອີ ຢ່າເວົ້າຈັ່ງຊັ້ນເດ້ ເອົາແຕ່ຄວາມຈິງເວົ້າຫຼິ້ນໄວ້ຕົວນີ້ນະ. ຂ້ອຍຢາກເວົ້າຢູ່. ເອີ. ບໍ່ມີເງິນນັ້ນເວົ້າ. ເອີ ພີ່ນ້ອງເອີຍເນາະ ປະສາພີ່ນ້ອງເນາະ ທາງວ່າສະດີກະຊິໄດ້ຂໍຈົບຄລິບຊະກ່ອນເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຕິດຕາມຄລິບຕໍ່ໄປພີ່ນ້ອງເອີຍເນາະ. ອັນນີ້ກະໄດ້ 16 ແມັດພີ່ນ້ອງເອີຍເນາະ ຍັງຄາດໄວ້ວ່າ 30 ປາຍແມັດພີ່ນ້ອງເນາະ ໜ້າຊິຮອດນ້ຳພີ່ນ້ອງເອີຍເນາະ. ອຳລາໄປກ່ອນແລ້ວເນາະ ສະບາຍດີເດີພີ່ນ້ອງເດີ.